ສະບາຍດີ, ມື້ນີ້ເຮົາຈະມາຮຽນວິຊາການບໍລິຫານການເງິນພາກລັດ ບົດທີ 6 ວ່າດ້ວຍອົງປະກອບຂອງລະບົບອາກອນ. ເນື້ອໃນບົດນີ້ນະ ຈະມີ ໜຶ່ງ ຜູ້ເສຍອາກອນ, ສອງ ການບໍລິຫານການຈັດເກັບ, ສາມ ປະເພດຂອງອາກອນທີ່ຈັດເກັບ. ເຮົາມາເບິ່ງເລື່ອງຜູ້ເສຍອາກອນກ່ອນນະ. ດັ່ງນັ້ນ ການເກັບອາກອນນະ ຈະຕ້ອງໄດ້ຮັບຄວາມຮ່ວມມືຈາກການເສຍອາກອນຈາກປະຊາຊົນນະ. ບັນຫາຄືເຮັດແນວໃດໃຫ້ປະຊາຊົນຈະຍິນຍອມເສຍອາກອນດ້ວຍຄວາມເຕັມໃຈ ແລະ ບໍ່ຫຼີກລ່ຽງອາກອນນະ, ຊຶ່ງວ່າມັນຂຶ້ນຢູ່ກັບການເຫັນຄວາມສຳຄັນຂອງການເສຍອາກອນ. ຖ້າປະຊາຊົນເຫັນປະໂຫຍດ ຫຼື ຄວາມສຳຄັນຂອງການເສຍອາກອນ, ການຮ່ວມມືກັບລັດອາດຈະມີຫຼາຍ. ແຕ່ວ່າຖ້າປະຊາຊົນຫັ້ນບໍ່ເຫັນປະໂຫຍດ, ຄວາມຍິນຍອມໃນການເສຍອາກອນຈະຕ່ຳ, ກະຄືວ່າມີການຄໍຣັບຊັນຫຼາຍ, ອາກອນທີ່ຈ່າຍໄປຫັ້ນເຮັດໃຫ້ເກີດປະໂຫຍດບໍ່ຄຸ້ມຄ່າ, ການຍິນຍອມຂອງປະຊາຊົນກະຈະໜ້ອຍ. ຕໍ່ມາແມ່ນຂຶ້ນຢູ່ກັບປະສິດທິພາບໃນການບໍລິຫານງານ ໃນການໃຊ້ເງິນຂອງລັດ. ຖ້າລັດຖະບານໃຊ້ເງິນຢ່າງມີປະສິດທິພາບ ແລະ ເງິນອາກອນທີ່ໃຊ້ຢ່າງຄຸ້ມຄ່າ ກໍຈະຊ່ວຍໃຫ້ຄວາມສະໝັກໃຈຂອງປະຊາຊົນມີຫຼາຍ. ຕໍ່ມາແມ່ນຂຶ້ນຢູ່ກັບຄວາມເປັນທຳໃນການເສຍອາກອນ. ຄວນເກັບອາກອນຈາກປະຊາຊົນທຸກກຸ່ມຢ່າງສະເໝີພາກ. ຖ້າບໍ່ດັ່ງນັ້ນຈະເຮັດໃຫ້ເກີດການຫຼີກລ່ຽງອາກອນໄດ້. ດັ່ງນັ້ນຕ້ອງມີຄວາມສະເໝີພາກກັນທຸກຄົນນະ, ບໍ່ວ່າຈະເປັນໃຜກໍຕ້ອງໄດ້ເສຍອາກອນນະ. ຕໍ່ມາແມ່ນຂຶ້ນຢູ່ກັບການລົງໂທດຂອງກົດໝາຍນະ ແລ້ວກະການລົງໂທດຂອງສັງຄົມນະ, ຊຶ່ງບາງຄັ້ງອາດຈະຕ້ອງໃຊ້ມາດຕະການລົງໂທດຕໍ່ກັບຜູ້ຫຼີກລ່ຽງອາກອນ ຫຼືວ່າພາສີຫັ້ນນະ, ແລ້ວກະຕ້ອງມາບອກໃຫ້ສັງຄົມຮັບຮູ້ນະວ່າຜູ້ທີ່ຫຼີກລ່ຽງນະ ໄດ້ຮັບການລົງໂທດແນວໃດ. ການລົງໂທດໂດຍກົດໝາຍເນາະ ເມື່ອມີການຫຼີກລ່ຽງອາກອນເນາະ ແລະ ຖືກຈັບໄດ້ນະ ຈະຕ້ອງມີມາດຕະການລົງໂທດນະ ຢ່າງຮຸນແຮງນະ ແລະ ນອກຈາກນັ້ນກໍຕ້ອງມີການລົງໂທດໂດຍສັງຄົມນະ. ຖ້າສັງຄົມສ່ວນໃຫຍ່ເນາະ ຮູ້ວ່າການຫຼີກລ່ຽງອາກອນຫັ້ນເປັນເລື່ອງບໍ່ດີເນາະ ມັນຈະເປັນມາດຕະຖານເນາະ ໃນການບັງຄັບທາງອ້ອມເນາະ ນັ້ນເຮັດໃຫ້ບຸກຄົນຜູ້ທີ່ເປັນຜູ້ນຳນະ ຫຼືວ່າເປັນພະນັກງານຂອງລັດ ຈະບໍ່ພະຍາຍາມຫຼີກລ່ຽງອາກອນ. ດັ່ງນັ້ນເມື່ອເຂົາບໍ່ຫຼີກລ່ຽງອາກອນແລ້ວເນາະ ເຮັດໃຫ້ເຂົາສາມາດຈັດການຜູ້ທີ່ຫຼີກລ່ຽງອາກອນນັ້ນໄດ້ຢ່າງເຕັມທີ່. ເລື່ອງຕໍ່ມາແມ່ນເລື່ອງການບໍລິຫານການຈັດເກັບ. ຫຼັກເກນທີ່ດີເນາະ ໃນການຈັດເກັບອາກອນເນາະ ຂອງອາດາມ ສະມິດນະ ແມ່ນນັກເສດຖະສາດຄົນໜຶ່ງນະ ທີ່ຫຼາຍຄົນເວົ້າວ່າລາວຫັ້ນເປັນບິດາເນາະ ຂອງເສດຖະສາດນະ. ໃນປີ 1776 ນະ ອາດາມ ສະມິດນະ ໄດ້ວາງຫຼັກເກນທີ່ດີໃນການຈັດເກັບອາກອນໄວ້ຢູ່ສີ່ປະເດັນ ຄື ໜຶ່ງ ນະ ປະຊາຊົນທຸກຄົນນະ ຕ້ອງເສຍສະຫຼະລາຍໄດ້ ຫຼື ຜົນປະໂຫຍດຕາມຖານະທາງເສດຖະກິດຂອງຕົນເອງນະ. ຜູ້ທີ່ມີລາຍໄດ້ຫຼາຍນະ ກໍຈະຕ້ອງເສຍອາກອນຫຼາຍ, ຜູ້ທີ່ມີລາຍໄດ້ຕ່ຳນະ ກໍຈະເສຍອາກອນໜ້ອຍ. ພາສີນະ ທີ່ປະຊາຊົນແຕ່ລະຄົນຈະຕ້ອງເສຍນັ້ນ ຕ້ອງມີຄວາມແນ່ນອນນະ ແລ້ວກໍຊັດເຈນນະ ວ່າຈະເສຍໃນອັດຕາເທົ່າໃດນະ ແລ້ວກະຄຳນິຍາມຂອງຖານພາສີຫັ້ນຈະຕ້ອງມີຄວາມຊັດເຈນວ່າຈະເກັບຈາກອີ່ຫຍັງ. ການເກັບອາກອນຈະຕ້ອງຈັດເກັບຕາມເວລາ ເປັນຊ່ວງໄລຍະເວລາໃດເວລາໜຶ່ງ ຊ່ວງເວລາເສຍອາກອນ ປີໜຶ່ງອາດຈະເກັບສອງຄັ້ງບໍ ຫຼືວ່າຄັ້ງໜຶ່ງ. ສະຖານທີ່ມີຄວາມສະດວກນະ ເພາະວ່ານະ ຖ້າບໍ່ສະດວກແລ້ວເນາະ ເຮັດໃຫ້ເກີດຄວາມຫຍຸ້ງຍາກກັບຜູ້ເສຍອາກອນຫັ້ນນະ ຜູ້ເສຍອາກອນກະບໍ່ເຕັມໃຈທີ່ຈະໄປເສຍອາກອນເນາະ. ລອງຄິດເບິ່ງນະວ່າ ຖ້າສົມມຸດວ່າມີຂັ້ນຕອນຫຍຸ້ງຍາກ ຕ້ອງໄປຫຼາຍບ່ອນເນາະ ຄົນທີ່ເສຍອາກອນກະບໍ່ຢາກໄປເສຍອາກອນນະ ເຮັດໃຫ້ເກີດການຫຼີກລ່ຽງໄດ້ງ່າຍ. ນອກຈາກນັ້ນກໍຕ້ອງອຳນວຍຄວາມສະດວກໃນການເສຍອາກອນໃຫ້ ຜູ້ເສຍອາກອນດ້ວຍນະ ເພາະວ່າເງິນທຸກຢ່າງເນາະ ມັນເປັນລາຍໄດ້ຂອງລັດຖະບານ. ດັ່ງນັ້ນ ເຈົ້າໜ້າທີ່ຜູ້ເສຍອາກອນນັ້ນນະ ຈະຕ້ອງໃຫ້ການບໍລິການທີ່ດີນະ. ມັນກໍເຄີຍມີນັກສຶກສາຫຼາຍຄົນນະ ເຄີຍເຮັດເລື່ອງການບໍລິການຂອງເຈົ້າໜ້າທີ່ນະ ໃນການໃຫ້ບໍລິການຕໍ່ກັບຜູ້ເສຍອາກອນນະ. ສ່ວນຫຼາຍກະຜົນຂອງການສຶກສາມາກະຢູ່ໃນລະດັບປານກາງ. ພວກເຮົາລອງໄປຊອກຫາເບິ່ງໄດ້ນະ ຢູ່ຕາມຫ້ອງສະໝຸດຂອງຄະນະເສດຖະສາດ. ຕໍ່ມາແມ່ນພາສີອາກອນທຸກຊະນິດນະ ຈັດເກັບນະ ຈະຕ້ອງເປັນພາລະໃຫ້ແກ່ຜູ້ເສຍອາກອນໜ້ອຍທີ່ສຸດນະ ແລ້ວກະເຮັດໃຫ້ລັດຖະບານມີລາຍຮັບຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ຫຼັກເກນໃນການຈັດເກັບພາສີອາກອນທີ່ດີໃນປັດຈຸບັນ ຈະຕ້ອງມີຄວາມແນ່ນອນນະ ມີການປະຢັດນະ ມີຫຼັກຂອງຄວາມສະເໝີພາກນະ ຫຼັກຂອງການຍອມຮັບ ຫຼັກຂອງການເປັນໄປໄດ້ໃນທາງປະຕິບັດນະ ຫຼັກໃນການສ້າງລາຍໄດ້ ແລະກະຫຼັກຂອງການຢືດຫົດ. ມາເບິ່ງຫຼັກຄວາມແນ່ນອນ. ພາສີອາກອນນະ ຈະຕ້ອງມີຄວາມຊັດເຈນເນາະ ແລະ ແນ່ນອນສຳລັບຜູ້ເສຍອາກອນ ໃນດ້ານຖານອາກອນນະ ອັດຕາພາສີ ວັນເວລາໃນການຈັດເກັບນະ ວ່າຈະຈັດເກັບຊ່ວງໃດນະ. ການຈັດເກັບບາງປະເພດນະ ຂາດຄວາມແນ່ນອນ ແລະ ບໍ່ຊັດເຈນ ເຮັດໃຫ້ຍາກໃນການຈັດເກັບນະ ແລະ ເປັນຊ່ອງທາງໃຫ້ເກີດຄວາມບໍ່ເທົ່າທຽມກັນໃນການຈັດເກັບດ້ວຍ. ຕົວຢ່າງ ການຈັດເກັບອາກອນຊັບສິນນະ ເຊິ່ງວ່າການປະເມີນຕີລາຄາຄ່ອນຂ້າງຍາກນະ ເນື່ອງຈາກວ່າບໍ່ມີລາຄາຕະຫຼາດນະ ເຮົາຕ້ອງອາໄສຜູ້ຊ່ຽວຊານນະ ໃນການປະເມີນລາຄານະ ບາງຄັ້ງກໍເຮັດໃຫ້ຍາກໃນການຈັດເກັບອາກອນນະ. ຕົວຢ່າງ ການຈັດເກັບອາກອນຂອງອະສັງຫາລິມະຊັບຕ່າງໆ ນະ ເນື່ອງຈາກວ່າບໍ່ມີລາຄາຕະຫຼາດນະ ກໍຕ້ອງໄດ້ອາໄສສອບຖາມນະ ອະສັງຫາລິມະຊັບບໍລິເວນໃກ້ຄຽງນະ ແລ້ວກໍຕ້ອງອາໄສຄວາມຊ່ຽວຊານຂອງຜູ້ອອກແບບນະ ຫຼືວ່າວິສະວະນະ ໃນການວິເຄາະປະເມີນຕີລາຄາຂອງຊັບສິນນັ້ນ. ຕໍ່ມາ ຫຼັກໃນການປະຢັດນະ ພາສີອາກອນທີ່ຈັດເກັບນະ ຈະຕ້ອງສ້າງພາລະໃຫ້ຜູ້ເສຍອາກອນໜ້ອຍທີ່ສຸດນະ ແລະ ເສຍຄ່າໃຊ້ຈ່າຍໃນການຈັດເກັບອາກອນຫັ້ນໜ້ອຍທີ່ສຸດນະ. ຖ້າຄ່າໃຊ້ຈ່າຍຫຼາຍນະ ມັນບໍ່ເປັນປະໂຫຍດເລີຍຕໍ່ກັບຜົນຜະລິດຂອງຊາດ ເນື່ອງຈາກວ່າລາຍໄດ້ທີ່ໄດ້ມາມັນກໍຈະໜ້ອຍນະ. ເມື່ອຖ້າສົມມຸດວ່າຕ້ອງໄດ້ສົ່ງຄົນອອກໄປເກັບນະ ແລ້ວກໍເສຍເວລານະ ແລ້ວກໍເສຍຄ່າໃຊ້ຈ່າຍໃນການຈັດເກັບຫຼາຍ ແບບນັ້ນນະ ຈະບໍ່ເປັນຜົນດີ ເນື່ອງຈາກວ່າລາຍໄດ້ທີ່ໄດ້ມາກໍຈະໜ້ອຍລົງ. ດັ່ງນັ້ນຕ້ອງສ້າງຊ່ອງທາງນະ ຫຼືວ່າສ້າງວິທີການນຳໃຊ້ເຕັກໂນໂລຊີທີ່ທັນສະໄໝໃນການຈັດເກັບອາກອນນະ ໃຫ້ມີຕົ້ນທຶນໃນການຈັດເກັບໃຫ້ໜ້ອຍທີ່ສຸດ. ໂດຍຫຼັກແລ້ວເນາະ ລາຍໄດ້ຈາກພາສີ ແລະ ພາສີຂອງຜູ້ທີ່ເສຍພາສີຫັ້ນຈະຕ້ອງໃກ້ຄຽງກັນ. ໝາຍຄວາມວ່າລາຍໄດ້ທີ່ລັດໄດ້ຮັບກັບຜູ້ທີ່ເສຍອາກອນ ຫຼືວ່າເສຍພາສີໄປຫັ້ນ ມັນຄວນຈະໃກ້ຄຽງກັນ ເນື່ອງຈາກວ່າຫັກຈາກຕົ້ນທຶນເນາະ ໃນການຈັດເກັບລົງໄປເນາະ ສອງອັນນີ້ຄວນຈະໃກ້ກັນ. ຖ້າບໍ່ໃກ້ກັນແລ້ວນະ ບັນຫາກໍເກີດຂຶ້ນວ່າຄ່າໃຊ້ຈ່າຍໃນການຈັດເກັບຫັ້ນມັນສູງເກີນໄປ. ຕໍ່ມາແມ່ນຫຼັກຂອງຄວາມສະເໝີພາກນະ. ການຈັດເກັບພາສີທີ່ດີນະ ຕ້ອງເຮັດໃຫ້ເກີດຄວາມຍຸຕິທຳ ຫຼື ຄວາມສະເໝີພາກໃນກຸ່ມຜູ້ເສຍອາກອນນະ ທຸກຄົນນະ. ຫຼັກຄວາມຍຸຕິທຳນະ ເປັນຫົວໃຈສຳຄັນນະ ໃນການຈັດເກັບອາກອນນະ ແລະ ລະບົບອາກອນທີ່ດີ. ເຊິ່ງວ່າເຮົາຈະຕ້ອງພິຈາລະນາເຖິງຄວາມເປັນທຳກ່ຽວກັບພາສີທີ່ຈະຈັດເກັບນະ ແລະ ຄວາມເປັນທຳຈາກການປະຕິບັດການຈັດເກັບພາສີ. ໝາຍຄວາມວ່າຕ້ອງເປັນທຳໃນເລື່ອງຂອງກົດລະບຽບກ່ອນ. ນອກຈາກນັ້ນ ເວລາລົງໄປເກັບກຳນະ ການປະຕິບັດການຈັດເກັບຫັ້ນກໍຈະຕ້ອງເກີດຄວາມເປັນທຳນະ. ຫຼັກການຍອມຮັບນະ ການທີ່ປະຊາຊົນຍອມຮັບຫຼາຍໜ້ອຍເທົ່າໃດນະ ຂຶ້ນກັບຄວາມຍຸຕິທຳນະ ໃນການຈັດເກັບພາສີຂອງລັດຖະບານນະ ຕາມຫົວຂໍ້ທີ່ກ່າວມາເມື່ອກ່ອນໜ້ານີ້ນະ ເຊິ່ງວ່າຈະຕ້ອງອອກກົດໝາຍໃນການຈັດເກັບອາກອນແຕ່ລະປະເພດນະ ຈະຕ້ອງໄດ້ຟັງຄວາມຄິດເຫັນຂອງປະຊາຊົນກ່ອນນະ ວ່າການຈັດເກັບແບບນີ້ມັນເໝາະສົມຫຼືບໍ່, ເຊິ່ງວ່າ ນະ ການຈັດເກັບອາກອນນະ ປະຊາຊົນ ລະດົມຄວາມຄິດຂອງທຸກຄົນຫັ້ນ ບາງເທື່ອມັນເປັນເລື່ອງທີ່ຫຍຸ້ງຍາກນະ ເນື່ອງຈາກວ່າຕ້ອງໃຊ້ຕົ້ນທຶນຫຼາຍນະ ເຮົາກໍໃຊ້ລະບົບຕົວແທນເນາະ ຫຼືວ່າ ສສ ສະມາຊິກສະພາແຫ່ງຊາດຫັ້ນເປັນຕົວແທນນະ ໃນການລະດົມຄວາມຄິດເຫັນແທນປະຊາຊົນ. ນອກຈາກນັ້ນຍັງຂຶ້ນຢູ່ກັບຄວາມສຳພັນລະຫວ່າງຜູ້ເສຍພາສີ ແລະ ກັບປະໂຫຍດຂອງຜູ້ເສຍພາສີທີ່ຈະໄດ້ຮັບນະ. ຖ້າສົມມຸດວ່າປະໂຫຍດທີ່ໄດ້ຫັ້ນມັນໜ້ອຍນະ ຜູ້ເສຍພາສີກໍບໍ່ຢາກເສຍພາສີ. ຕົວຢ່າງນະ ເສຍພາສີຄ່າໄຟນະ ເຍືອງທາງນະ ຊ່ວງໜຶ່ງກໍຄິດວ່າມີການຈັດເກັບ ອາດຈະມີແຜນການຈັດເກັບ ແຕ່ວ່າຄືຊິມີສຽງຄັດຄ້ານຈາກປະຊາຊົນຫຼາຍນະ ກໍບໍ່ໄດ້ເກັບ ເນື່ອງຈາກວ່າປະຊາຊົນບາງຄົນນັ້ນບໍ່ໄດ້ທ່ຽວທາງກາງຄືນນະ ແລະ ເຂົາເຈົ້າບໍ່ໄດ້ຮັບປະໂຫຍດຈາກໄຟເຍືອງທາງຕົວນັ້ນ. ຫຼັກເປັນໄປໄດ້ໃນທາງປະຕິບັດນະ ພາສີອາກອນບາງຢ່າງນະ ມີເຫດຜົນທີ່ດີໃນການຈັດເກັບເນາະ ແຕ່ວ່າຄວາມເປັນໄປໄດ້ນະ ໃນການຈັດເກັບມັນຄ່ອນຂ້າງຍາກ ເຊັ່ນ ອາກອນຄ່າໃຊ້ຈ່າຍນະ ເນື່ອງຈາກວ່າຂາດລະບົບການຈັດເກັບຂໍ້ມູນການໃຊ້ຈ່າຍຂອງແຕ່ລະຄົນຫັ້ນນະ ໃນທາງປະຕິບັດນັ້ນມັນຍາກຫຼາຍນະ ແຕ່ວ່າໃນທາງທິດສະດີຫັ້ນມັນດີ ເນື່ອງຈາກວ່າຈະຊ່ວຍຫຼຸດຜ່ອນການບໍລິໂພກລົງນະ ແລະ ໃຫ້ປະຊາຊົນຫັ້ນຮູ້ຈັກການອອມຫຼາຍຂຶ້ນ. ຕໍ່ມາແມ່ນຫຼັກຂອງການສ້າງລາຍໄດ້. ພາສີທີ່ດີຄວນເປັນພາສີທີ່ສາມາດເຮັດໃຫ້ລາຍໄດ້ຂອງລັດຖະບານໄດ້ເປັນຢ່າງດີນະ. ພາສີທີ່ມີຖານໃຫຍ່ນະ ໝາຍເຖິງວ່າລາຍໄດ້ຂອງປະຊາຊົນຫຼາຍນະ ແລະ ຖານຂອງພາສີມີການຂະຫຍາຍຕົວນັ້ນນະ ຈະເຮັດໃຫ້ລັດຖະບານມີລາຍໄດ້ໄປພັດທະນາປະເທດໄດ້ຫຼາຍຂຶ້ນ. ຕໍ່ມາແມ່ນຫຼັກຂອງຄວາມຍືດຫົດນະ ແມ່ນພາສີອາກອນນະທີ່ດີຄວນມີຄວາມຍືດຫົດນະ ສາມາດປັບປ່ຽນໄດ້ນະ ຕາມການປ່ຽນແປງຂອງພາວະເສດຖະກິດນະ ເຊັ່ນ ການຈັດເກັບອາກອນລາຍໄດ້ແບບກ້າວໜ້ານະ ໃນພາວະເສດຖະກິດທີ່ມີກຳລັງຂະຫຍາຍຕົວນະ ລາຍໄດ້ປະຊາຊົນເພີ່ມຂຶ້ນນະ ແລ້ວກໍຈະຫຼຸດນະ ຄວາມກົດດັນຕໍ່ພາວະເງິນເຟີ້ໄດ້ດີ ເນື່ອງຈາກວ່າປະຊາຊົນເພີ່ມຂຶ້ນ ມີລາຍໄດ້ເພີ່ມຂຶ້ນນະ ປະຊາຊົນກະມີໂອກາດຈະໃຊ້ຈ່າຍຫຼາຍຂຶ້ນນະ ເມື່ອມີດີມານຫຼາຍນະ ຈະເຮັດໃຫ້ເກີດພາວະເງິນເຟີ້ໄດ້ງ່າຍໆນະ. ດັ່ງນັ້ນ ການເກັບພາສີໃນອັດຕາທີ່ກ້າວໜ້າ ໝາຍຄວາມວ່າຜູ້ທີ່ມີລາຍໄດ້ຫຼາຍນະ ຈະຕ້ອງເສຍອາກອນຫຼາຍນະ ຈະຫຼຸດນະ ການໃຊ້ຈ່າຍຂອງຜູ້ທີ່ມີລາຍໄດ້ຫຼາຍຫັ້ນ ໃຫ້ມັນຫຼຸດລົງນະ ແລ້ວກໍເປັນການຊະລໍພາວະເງິນເຟີ້ໄດ້ດີ. ໃນທາງກົງກັນຂ້າມນະ ພາວະເສດຖະກິດຖົດຖອຍ ລາຍໄດ້ປະຊາຊົນຫຼຸດລົງນະ ການຫຼຸດພາສີອາກອນລົງນະ ຈະຊ່ວຍຫຼຸດຄວາມເດືອດຮ້ອນນະ ໃນເລື່ອງຂອງການໃຊ້ຈ່າຍຂອງປະຊາຊົນລົງນະ. ເຮົາລອງຄິດນຳກັນເບິ່ງວ່າ ພາວະເສດຖະກິດຂອງ ສປປ ລາວ ຕອນນີ້ເປັນແນວໃດນະ ດີຫຼືບໍ່ດີນະ? ຖ້າດີ ແລ້ວເຮົາຈະເຮັດແນວໃດ? ຖ້າບໍ່ດີ ເຮົາຈະປັບພາສີອາກອນລົງຫຼືບໍ່? ຫົວຂໍ້ຕໍ່ມາແມ່ນປະເພດຂອງພາສີທີ່ຈັດເກັບນະ ການຈັດເກັບພາສີອາກອນຈາກລາຍໄດ້ນະ ແລະ ການຊື້ຂາຍ ແລະ ບໍລິການໃນປັດຈຸບັນນະ. ລາຍໄດ້ຈາກການເປັນເຈົ້າຂອງປັດໄຈການຜະລິດນະ ແລະ ການເຮັດວຽກຂອງປະຊາຊົນນັ້ນ ຈະໄດ້ມາຈາກຄ່າຈ້າງ, ຄ່າເຊົ່າ, ດອກເບ້ຍ ແລະ ກຳໄລນະ. ລາຍໄດ້ມາຈາກການໃຊ້ຈ່າຍນະ ລາຍໄດ້ທີ່ໄດ້ມາຫັ້ນເນາະ ເຮົາຈະນຳເອົາໄປໃຊ້ຈ່າຍໃນການບໍລິໂພກນະ ຫຼັງຈາກເຫຼືອຈາກການບໍລິໂພກກໍໄປເປັນການອອມ. ລາຍຈ່າຍເພື່ອການບໍລິໂພກນະ ທີ່ປະຊາຊົນຫັ້ນຈ່າຍໄປ ຫຼືວ່າເປັນເຈົ້າຂອງປັດໄຈການຜະລິດນັ້ນ ຈະກາຍເປັນລາຍໄດ້ຂອງທຸລະກິດນະ ທີ່ຂາຍສິນຄ້າ ແລະ ບໍລິການຫັ້ນ. ດັ່ງນັ້ນ ໜ່ວຍທຸລະກິດຫັ້ນຈະໄປຊື້ປັດໄຈການຜະລິດນະ ເຊິ່ງລາຍໄດ້ຂອງທຸລະກິດຫັ້ນຈະແບ່ງອອກເປັນ ລາຍຈ່າຍ ໂທດນະ ຂອງທຸລະກິດຈະແບ່ງອອກເປັນສອງກຸ່ມໃຫຍ່ໆ ຄື ລາຍຈ່າຍທີ່ບໍ່ໄດ້ຈ່າຍອອກໄປນະ ຄືຄ່າເສື່ອມ ຄ່າເສື່ອມແມ່ນລາຍຈ່າຍທີ່ບໍ່ໄດ້ຈ່າຍເປັນເງິນສົດອອກໄປນະ ບໍ່ໄດ້ຈ່າຍຈິງນະ ຊື້ວັດຖຸດິບ ວ່າຊື້ເຄື່ອງຈັກນະ ອາຄານຕ່າງໆນະ ລົງທຶນໃນອາຄານຕ່າງໆຫັ້ນ ເປັນມູນຄ່າຫຼາຍໆ ແລ້ວກະລັດຖະບານກະມີນະໂຍບາຍ ຖ້າສົມມຸດວ່າລັດຖະບານມີນະໂຍບາຍນະ ນະ ສົ່ງເສີມການລົງທຶນເນາະ ລັດຖະບານກໍຈະເກັບນະ ອະນຸຍາດໃຫ້ຕັດຄ່າເສື່ອມໄດ້ຫຼາຍໃນປີຕົ້ນໆນະ ແລ້ວກະເປັນອັດຕາແບບຖົດຖອຍ. ນັ້ນຄ່າເສື່ອມນັ້ນຈະສູງໃນຊ່ວງທຳອິດນະ ໝາຍຄວາມວ່າບໍລິສັດຫັ້ນນະ ຈະມີຄ່າໃຊ້ຈ່າຍຫຼາຍ ຄ່າໃຊ້ຈ່າຍທີ່ບໍ່ໄດ້ຈ່າຍອອກໄປຈິງຫຼາຍ ດັ່ງນັ້ນກຳໄລ ອາກອນກຳໄລຫັ້ນຈະຕ່ຳນະ ທຸລະກິດກໍຈະມີເງິນສົດໄປໝູນວຽນໃນທຸລະກິດໃນຮອບຕໍ່ໄປ. ແຕ່ວ່າຖ້າລັດຖະບານບໍ່ຢາກສົ່ງເສີມເນາະ ລັດຖະບານຕ້ອງການລາຍໄດ້ຈາກອາກອນກຳໄລຫຼາຍ ລັດຖະບານກະອອກນະໂຍບາຍບອກວ່າໃຫ້ເກັບຄ່າເສື່ອມນະ ຕ່ຳໃນຊ່ວງປີທຳອິດຂອງການລົງທຶນນະ. ດັ່ງນັ້ນ ບັດນີ້ກຳໄລຂອງບໍລິສັດຫັ້ນກໍຈະຫຼາຍ ເນື່ອງຈາກວ່າມີຄ່າໃຊ້ຈ່າຍນ້ອຍນະ. ດັ່ງນັ້ນ ອາກອນກຳໄລ ລັດຖະບານກໍສາມາດເກັບອາກອນກຳໄລໄດ້ຫຼາຍນະ ໃນຊ່ວງປີທຳອິດ. ອັນນີ້ມັນຂຶ້ນຢູ່ກັບນະໂຍບາຍ ຫຼືວ່າຊ່ວງໄລຍະເວລາຂອງເສດຖະກິດ ວ່າລັດຖະບານຈະປັບປຸງນະ ນະໂຍບາຍການຕັດຄ່າເສື່ອມແນວໃດເນາະ ແລະ ມັນສົ່ງຜົນຕໍ່ກັບອາກອນກຳໄລຂອງທຸລະກິດແນວໃດນະ. ສ່ວນຕໍ່ມາແມ່ນລາຍຈ່າຍທີ່ເປັນຕົວເງິນນະ ວັດຖຸດິບ ຄ່າຈ້າງນະ ດອກເບ້ຍ ແລະ ກະເງິນປັນຜົນຕ່າງໆ. ອັນນີ້ກໍສາມາດອອກນະໂຍບາຍໃນການເກັບເງິນນະ ຫຼືວ່າພາສີອາກອນຕ່າງໆ ຈາກບັນດາປັດໄຈການຜະລິດນີ້ໄດ້ນະ. ນອກຈາກນັ້ນນະ ການເກັບອາກອນນະ ພາສີອາກອນຈາກຊັບສິນ ຫຼື ການໂອນປ່ຽນມືໃນການຖືຄອງຊັບສິນ, ລັດຖະບານສາມາດເກັບອາກອນລາຍໄດ້ທີ່ສະສົມໄວ້ໃນຮູບຂອງຊັບສິນນະ ເຊິ່ງຈະມີຄວາມສຳພັນຂອງວົງຈອນກະແສລາຍໄດ້ ແລະ ກະແສການໃຊ້ຈ່າຍຂອງປະຊາຊົນ. ລາຍໄດ້ທີ່ສະສົມໄວ້ໃນຮູບການອອມ ອາດຈະໃຊ້ຊື້ຊັບສິນນະ ບ້ານ ຫຼືວ່າທີ່ດິນນະ. ການໃຊ້ຈ່າຍໃນການບໍລິໂພກນະ ຈະຊື້ສິນຄ້າທີ່ໃຊ້ແລ້ວໝົດໄປນະ ແລະ ສິນຄ້າທີ່ຄົງທົນນະ ເຊັ່ນ ຕູ້ເຢັນ ເຟີນິເຈີ ຈັກຊັກເຄື່ອງຕ່າງໆນະ. ຜູ້ທີ່ເປັນເຈົ້າຂອງຈະໄດ້ຮັບປະໂຫຍດ ຫຼື ຄວາມເພິ່ງພໍໃຈຈາກການໃຊ້ຊັບສິນນັ້ນນະ ໃນການຫາລາຍໄດ້ ຫຼືວ່າຫາກຳໄລຈາກຊັບສິນນັ້ນ. ດັ່ງນັ້ນ ລັດຖະບານສາມາດເກັບອາກອນຈາກບັນດາຊັບສິນພວກນີ້ໄດ້ນະ. ບັດນີ້ບັນຫາຕໍ່ມາເນາະ ກໍຄືວ່າ ກໍລະນີເກັບອາກອນຈາກຊັບສິນ ວ່າການກຳນົດຈຸດເກັບອາກອນນະ ຈາກຊັບສິນນັ້ນຈະເກັບບ່ອນຈຸດໃດດີ. ເຊິ່ງວ່າອາດຈະເກັບຈາກຕົວຊັບສິນນະ ຕົວຢ່າງອາກອນທີ່ດິນ, ອາກອນສິ່ງປູກສ້າງ, ອາກອນລົດ, ອາກອນຄວາມຮັ່ງມີນະ. ແຕ່ບັນຫາກໍຄືເຮົາເວົ້າກະຜ່ານມາຫັ້ນແຫຼະນະ ວ່າການເກັບອາກອນພວກນີ້ນະ ມັນຈະຕ້ອງມີການປະເມີນມູນຄ່າ, ຕົວຢ່າງອາກອນລົດຈັ່ງຊີ້ນີ້ນະ ຫຼືວ່າອາກອນສິ່ງປູກສ້າງແບບນີ້ນະ ກະຈະ ແຕ່ລະປີເຮົາຈະເກັບເທົ່າໃດດີນະ ຕ້ອງໄດ້ມາປະເມີນເນາະ ວ່າມັນມີຄ່າເສື່ອມອີ່ຫຍັງຕ່າງໆໄປ. ອັນນັ້ນບັນຫາມັນກະເກີດຂຶ້ນ. ຫຼືວ່າອາກອນທີ່ດິນເນາະ ແຕ່ກີ້ບໍ່ໄດ້ມີຫຍັງນະ ບໍ່ໄດ້ມີທຸລະກິດຫຍັງນະ ເປັນອາກອນດິນເປົ່າວ່າງ. ບັດນີ້ມາເລີ່ມມາປູກສ້າງເປັນອາຄານ ຫຼືວ່າເປັນນັ້ນຕ່າງໆ ແລ້ວເຮົາຈະເກັບອາກອນທີ່ດິນເທົ່າໃດດີນະ ມີການຕັ້ງໂຮງງານ ມີການປ່ອຍນ້ຳເສຍອອກໄປ ອາກອນທີ່ດິນຕົວນີ້ຈະເປັນແນວໃດ? ເກັບອາກອນຊັບສິນຈາກການໂອນນະ ຫຼືປ່ຽນເຈົ້າຂອງນະ ຈະເກັບອາກອນໃນກໍລະນີທີ່ມີການໂອນ ຫຼືວ່າປ່ຽນມືນະ ປ່ຽນເຈົ້າຂອງຊັບສິນນັ້ນນະ. ຕໍ່ມາເກັບອາກອນຈາກລາຍໄດ້ຂອງຊັບສິນນັ້ນນະ ເຊັ່ນ ອາກອນຈາກເຊົ່າດິນນະ ຫຼືວ່າເຊົ່າເຮືອນນະ ນັ້ນເກັບໄດ້ສາມຈຸດຫຼັກໆນະ. ແຕ່ວ່າບັນຫາກໍຄືແຕ່ລະອັນນະ ມັນກໍຈະມີບັນຫາຂອງມັນເອງນະ. ເຫດຜົນເນາະ ໃນການຈັດເກັບອາກອນຊ້ຳຊ້ອນເນາະ ຫຼາຍເທື່ອເນາະ ໝາຍຄວາມວ່າບາງເທື່ອກໍເກັບຈາກຜູ້ຜະລິດແລ້ວຍັງມາເກັບຈາກຜູ້ບໍລິໂພກອີກເນາະ ເປັນຫຍັງຈຶ່ງເປັນແນວນັ້ນນະ? ໃນລະຫວ່າງປະຕິບັດເນາະ ລັດຖະບານອາດເກັບອາກອນໄດ້ຫຼາຍກວ່າໜຶ່ງຈຸດນະ ເຊິ່ງການເກັບອາກອນດັ່ງກ່າວຫັ້ນເປັນການເກັບອາກອນແບບຊ້ຳຊ້ອນນະ. ຕົວຢ່າງເມື່ອກີ້ນີ້ເກັບອາກອນຈາກຊັບສິນ ແລະ ໃນກໍລະນີທີ່ມີການປ່ຽນມືນະ ກໍຍັງມີການເກັບອາກອນອີກ. ນອກຈາກນັ້ນ ເວລາມີການເຊົ່າທີ່ດິນໂຕນັ້ນນະ ກໍມີການເກັບອາກອນອີກ ຄ່າເຊົ່າອີກນະ. ເຊິ່ງວ່າມີເຫດຜົນໃນທາງທິດສະດີນະ ໃນການສະໜັບສະໜູນການເກັບອາກອນຊ້ຳຊ້ອນ. ອັນທີໜຶ່ງ ເປັນວິທີການກະຈາຍພາລະພາສີທີ່ລັດຖະບານຕ້ອງເກັບນະ ກັບປະຊາຊົນກຸ່ມຕ່າງໆນະ ເພື່ອບໍ່ໃຫ້ພາສີຕົກຢູ່ກຸ່ມໃດກຸ່ມໜຶ່ງສະເພາະນະ ກໍຈະເປັນການຫຼຸດພາລະນະ ສາມາດເກັບອາກອນໃນອັດຕາທີ່ຕ່ຳໄດ້ ແທນທີ່ຈະເກັບບ່ອນດຽວນະ ແລະ ເກັບຫຼາຍໆນະ ພາລະຈະໄປຕົກຢູ່ກັບຜູ້ນັ້ນຄົນດຽວ. ນອກຈາກນັ້ນຍັງເປັນການຕິດຕາມການຈັດເກັບອາກອນນະ ຈາກຜູ້ໜີອາກອນນະ ເຊັ່ນ ຜູ້ໜີອາກອນລາຍໄດ້ນະ ອາດຈະຕ້ອງໄປເສຍອາກອນລາຍຈ່າຍຈາກການຊື້ສິນຄ້າ ແລະ ບໍລິການນະ. ຕໍ່ມາແມ່ນການເກັບອາກອນຢູ່ຈຸດຕ່າງໆນັ້ນ ຈະກະທົບຕໍ່ຜູ້ເສຍອາກອນເນາະ ແລະ ເສດຖະກິດໂດຍລວມຫັ້ນແຕກຕ່າງກັນ. ດັ່ງນັ້ນ ລັດຖະບານສາມາດເລືອກເກັບອາກອນເນາະ ເພື່ອໃຫ້ເປັນໄປຕາມເປົ້າໝາຍຂອງລັດຖະບານໄດ້ນະ ເຊັ່ນ ລັດຖະບານຕ້ອງການໃຫ້ປະຊາຊົນອອມຫຼາຍຂຶ້ນ ລັດຖະບານອາດຈະເກັບອາກອນຈາກລາຍໄດ້ຕ່ຳລົງນະ ແລະ ເກັບອາກອນຈາກລາຍຈ່າຍໃຫ້ມັນສູງຂຶ້ນ. ໝາຍຄວາມວ່າໃຫ້ປະຊາຊົນຫັ້ນນະ ຮູ້ຈັກປະຢັດຫຼາຍຂຶ້ນ. ເມື່ອມີການໃຊ້ຈ່າຍຫຼາຍເນາະ ອາກອນກໍຕ້ອງໄດ້ເສຍຫຼາຍນະ ປະຊາຊົນກໍຊິເລີ່ມນະ ຊະລໍການໃຊ້ຈ່າຍຂອງຕົນເອງອອກໄປນະ ແລ້ວກໍມີການເກັບອອມຫຼາຍຂຶ້ນ. ອັນນີ້ກໍໝົດນະ ບົດທີ 6 ນະ. ຜູ້ໃດມີຄຳຖາມ ຫຼືວ່າມີຄອມເມັນອີ່ຫຍັງນະ ສາມາດຄອມເມັນໄດ້ລຸ່ມວິດີໂອໂຕນີ້ນະ. ຂໍຂອບໃຈ.